ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ບໍລິສັດ SK ຍົກລະດັບຄວາມຮູ້ວຽກງານຮັກສາຄວາມປອດໄພໃຫ້ພະນັກງານ. ບໍລິສັດ SK ຮັກສາຄວາມປອດໄພ ຮ່ວມກັບກອງບັນຊາການປ້ອງກັນຄວາມສະຫງົບແຂວງເຊກອງ ຈັດຊຸດຝຶກອົບຮົມເພື່ອຍົກລະດັບຄວາມຮູ້ວຽກງານຮັກສາຄວາມປອດໄພ, ວຽກງານປ້ອງກັນອັກຄີໄພ ແລະ ການປະຖົມພະຍາບານຂັ້ນຕົ້ນໃຫ້ພະນັກງານ ໃນວັນທີ 25 ຫາ 26 ກັນຍາ 2025 ໂດຍມີທ່ານພັນໂທ ສີພັນ ພິມມະເສນ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ທ່ານ ເພັດໄພບູນ ສີສະຫງ່າ ປະທານບໍລິສັດ SK ຮັກສາຄວາມປອດໄພຈຳກັດຜູ້ດຽວ, ພະນັກງານຮັກສາຄວາມປອດໄພ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ເພັດໄພບູນ ສີສະຫງ່າ ໃຫ້ຮູ້ວ່າ ບໍລິສັດ SK ຮັກສາຄວາມປອດໄພຈຳກັດຜູ້ດຽວ ໄດ້ສ້າງຕັ້ງຂຶ້ນໃນວັນທີ 12 ມິຖຸນາ 2025 ເພື່ອເຮັດໜ້າທີ່ບໍລິການຮັກສາຄວາມປອດໄພຊັບສິນ, ວັດຖຸສິ່ງຂອງແກ່ອົງກອນ, ອົງການຈັດຕັ້ງພາກລັດ ແລະ ເອກະຊົນ ແລະ ເປັນເສນາທິການໃຫ້ແກ່ກອງບັນຊາການປ້ອງກັນຄວາມສະຫງົບແຂວງ ໃນການຮັກສາຄວາມສະຫງົບ. ຊຸດຝຶກອົບຮົມໃນຄັ້ງນີ້ມີສຳມະນາກອນເຂົ້າຮ່ວມທັງໝົດ 19 ທ່ານ, ໃນນີ້ ພະນັກງານນັກຮົບກອງບັນຊາການປ້ອງກັນຄວາມສະຫງົບແຂວງຫົກທ່ານ ແລະ ພະນັກງານຮັກສາຄວາມປອດໄພບໍລິສັດ SK 13 ທ່ານ, ເຊິ່ງໄດ້ຮຽນຮູ້ວຽກງານຮັກສາຄວາມປອດໄພ, ປ້ອງກັນອັກຄີໄພ ແລະ ການປະຖົມພະຍາບານຂັ້ນຕົ້ນ, ທັງພາກທິດສະດີ ແລະ ພາກປະຕິບັດເໝືອນເຫດການຈິງ, ເພື່ອເຮັດໃຫ້ກຳລັງປ້ອງກັນຄວາມປອດໄພຂອງບໍລິສັດໄດ້ຮັບຮູ້ເຂົ້າໃຈ ແລະ ເປັນພື້ນຖານນຳໄປຈັດຕັ້ງປະຕິບັດເຂົ້າໃນວຽກງານຂອງຕົນໃຫ້ມີຄຸນນະພາບ ແລະ ສ້າງຄວາມເຊື່ອໝັ້ນແກ່ສັງຄົມຜູ້ໃຊ້ບໍລິການ. ໃນໂອກາດນີ້, ທ່ານພັນໂທ ສີພັນ ພິມມະເສນ ໄດ້ມີຄວາມເຫັນວ່າ ວຽກງານຮັກສາຄວາມປອດໄພແມ່ນວຽກງານໜຶ່ງທີ່ມີຄວາມສຳຄັນ ແລະ ເປັນວຽກງານໜຶ່ງທີ່ຄະນະພັກ, ອົງການປົກຄອງແຂວງ, ໂດຍສະເພາະແມ່ນກອງບັນຊາການປ້ອງກັນຄວາມສະຫງົບແຂວງ ໄດ້ຖືເປັນວຽກບຸລິມະສິດໃນການປົກປັກຮັກສາຊີວິດ, ຊັບສິນ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມ. ສະນັ້ນ, ສະເໜີໃຫ້ບໍລິສັດ SK ໂດຍສະເພາະແມ່ນນັກສຳມະນາກອນ ຈົ່ງນຳເອົາຄວາມຮູ້ ແລະ ບົດຮຽນທີ່ໄດ້ຮຽນຮູ້ຈາກຄູຝຶກໃນຄັ້ງນີ້ ໄປຈັດຕັ້ງປະຕິບັດໃຫ້ເກີດດອກອອກຜົນ, ປະກອບສ່ວນເຂົ້າໃນການປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດໃຫ້ແຂວງເຊກອງສືບຕໍ່ມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ ແລະ ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ.